ເອົາຫວານນະ ຖືໄປນຳ ຖົງຫວານນະ. ກາບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຫຼັງຈາກທີ່ສາວຫົງບໍ່ໄດ້ມານາຫຼາຍມື້ຫຼາຍເວັນ ຈົນເດືອນ ເດືອນກວ່າ ເກືອບ 2 ເດືອນເນາະພີ່ນ້ອງເນາະ. ມື້ນີ້ກະໄດ້ຍິນຂ່າວເຂົ້າສຸກແລ້ວ ເປັນບາງໝ່ອງບາງບ່ອນວ່າຊັ້ນ. ມື້ນີ້ສາວຫົງກໍຊິມາຣີວິວໃຫ້ເບິ່ງເດີພີ່ນ້ອງເດີ. ບໍ່ໄດ້ມານາ ໂອ້ຍ ຈະແມ່ນດົນອີ່ຫຼີອະລໍ ມາຕັ້ງແຕ່ອັນເຂົ້າຂຽວໆ ຈົນເຂົ້າອັນສຸກ ເຂົ້າເຫຼືອງເນາະ. ຝົນກະຕົກອີ່ຫຼີອະລໍ ກະຈັກຊິຕົກອີກບໍ່ ຫຼືວ່າແນວໃດນີ້ກະໄດ້. ມື້ນີ້ກະຊິມາຣີວິວທຳມະຊົງທຳມະຊາດ ໄຮ່ນົງໄຮ່ນາໃຫ້ເບິ່ງເດີ. ໄປເບິ່ງນຳກັນເລີຍ. ສຸກຢູ່ໃກ້ໆອັນນີ້ ອັນຣີວິວຕັ້ງແຕ່ເຂົ້າ ອັນເຂົ້າມັນແບບ ມັນອັນນັ້ນເນາະ ເຂົ້າຕິດພາກຈົນເທົ່າປານນີ້ພີ່ນ້ອງ. ບາງຄົນກະຈ້າງເອົາ ຈ້າງກ່ຽວເຂົ້າວັນລະ 200 ບາງຄົນກະແລ້ວແຕ່ຄົນຢາກໄດ້ ແລ້ວແຕ່ຢາກໄດ້ຄົນເນາະ. ຜູ້ໃດຢາກອັນແລ້ວໄວ ຢາກໄດ້ຄົນອັນ ແບບວ່າຢາກໄດ້ແບບ ຢາກໄດ້ຄົນໄວເນາະ ຢາກແລ້ວໄວກະຈ້າງແພງແດ່ 300 ພີ່ນ້ອງ ແລ້ວແຕ່ ແລ້ວແຕ່ສະຖານະການ. ອັນນີ້ກໍຄືເຂົ້າອັນ ນີ້ເດ້ ເຂົ້ານາຫວ່ານເດີພີ່ນ້ອງ ອັນທີ່ວ່າຕອນນັ້ນນະເນາະ ສາວຫົງມາຣີວິວ ຕອນນີ້ສຸກແລ້ວເດີ ພຸ້ນນະ ເຫຼືອງແລ້ວ. ອັນນີ້ ເຖົ້າດຳ ອຸ້ຍ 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 ນັ້ນ ນັ້ນ ເພິ່ນດີໃຈໄດ້ເຫັນແລ້ວກະແລ່ນມານຳ. ຫວ່າງໜຶ່ງນີ້ມາແລ້ວບໍ່ເຫັນ ຈັກແລ່ນມາແຕ່ໃສ. ໂອ້ຍ ທູປາລຸງ ທູປາລຸງ ອັນດຳ ດຳ ດຳ ທູປາລຸງນີ້. ສະບາຍດີເດີ. ເຂົ້າຫວ່ານກະສຸກແລ້ວເນາະ ກະສອງສາມໄຮ່ນີ້ກະຖືວ່າງາມ. ອັນນີ້ພັດມັນເຂົ້າບໍ່ຄືກັນ ແລະມັນອັນນັ້ນ ເຂົ້າບໍ່ຄືກັນ ແລະມັນກະບາງອັນກະສຸກກ່ອນ ບາງອັນກະສຸກນຳຫຼັງເນາະ ແລ້ວແຕ່ ແລ້ວແຕ່ອາລົມຂອງເພິ່ນ. ອັນເຂົ້າຄົນລະຢ່າງເນາະພີ່ນ້ອງເນາະ. ຄືເຂົ້າອັນນັ້ນກະເຂົ້າຢ່າງໜຶ່ງທີ່ວ່າມັນສຸກແລ້ວນະ ແທ້ກະຫວ່ານພ້ອມກັນນັ້ນແຫຼະ ແຕ່ວ່າອອກຄົນລະນັ້ນ. ມັນເປັນເຂົ້າ ເຂົ້າຫຍັງວະ ເຂົ້າເງາະ ເຂົ້າອີ່ຫຍັງເນາະ ເຂົ້າງັນ ເຂົ້າດໍ ອີ່ຫຍັງຈັກຢ່າງນີ້ແຫຼະ. ແຕ່ເຂົ້າ ບໍ່ຮູ້ວ່າເຂົ້າດໍນະສຸກໄວຫຼືສຸກຊ້າ ສາວຫົງກະບໍ່ຈັກຄວາມໝາຍເນາະ. ເດ້ ອັນນີ້ກະເລີ່ມແລ້ວ ອອກຮວງ ເລີ່ມຊິສຸກແລ້ວນີ້ນະ. ໂອ້ ເຂົ້າເຫຼືອງໆ ອັນຕິດພາກຕະກີ້ນະ ມີບ່ອນງາມບ່ອນຂີ້ລ້າຍເນາະພີ່ນ້ອງ. ປີນີ້ກະປີທຳອິດທີ່ແບບວ່າຫວ່ານເອົາ. ດຽວນີ້ກະງາມພີ່ນ້ອງ. ເວົ້າຮອດໃສແລ້ວ ນ້າສາວໂທມາຫວ່າງໜຶ່ງນີ້ນະ ເພິ່ນສັ່ງຫອຍເນາະ ເພິ່ນຊິໄປໃສ່ລາບເທົາ ແລ້ວກະສາວຫົງນະກະລືມ ກັບວັນເກີດນ້ອງເຖົ້າໂດຕາໂລໂລນະ ແລ້ວກະປິດເກັບຮ້ານຕັ້ງແຕ່ອັນ 4 ໂມງ. ດຽວນີ້ນະ ຈັກເປັນແນວໃດ ຄ່ຳໄວພີ່ນ້ອງເອີຍ ຄ່ຳໄວ ແປັບດຽວ ແປັບດຽວຄ່ຳແລ້ວ. ຕອນນີ້ກໍຊິມືດແລ້ວເດ້ນີ້ນະ ຮອດຍາມອັນຄ່ຳໄວກໍຄ່ຳໄວ ຮອດຍາມອັນນັ້ນກໍຍາມແລ້ງເນາະ ເພື່ອຊິຄ່ຳ ເພື່ອຊິມືດ ອັນນັ້ນກໍໄດ້. ອັນນີ້ນັ້ນແດດກໍແດດໄວ ຄ່ຳກໍຄ່ຳໄວນັ້ນແຫຼະ ເວົ້າໄປເລື້ອຍໆເນາະພີ່ນ້ອງ. ມື້ນີ້ກໍແມ່ນຣີວິວເຂົ້າຫັ້ນແຫຼະ ສາວຫົງກໍບໍ່ໄດ້ລົງໄປຮອດພຸ້ນ ເພາະວ່າອັນທາງນັ້ນນະ ຫຍ້າມັນຂຶ້ນສູງແລ້ວເນາະ ຫຍ້ານະ ອາລີອາລໍ ນາຫວ່ານອີ່ຫຍັງ ຄືຫຍ້າຫຼາຍແທ້ພີ່ນ້ອງ. ນີ້ ໂອ້ ຄັນທີ່ວ່າອັນສູງໆ ມີແຕ່ເປັນພຸ່ມເປັນພຸ່ມຢູ່ນະ ເປັນອັນປ່າເປັນດອນຢູ່ນະ ກະຫຍ້າເບິດເລີຍ. ປົກກະຕິດຳກໍຄືບໍ່ໄດ້ງາມປານນີ້ເນາະ ຫຍ້າກໍໄດ້ ປົກກະຕິກໍໄດ້ ເລີ່ມເຫຼືອງແລ້ວ. ເລີ່ມເຫຼືອງແລ້ວ ໂຕເຫຼືອງກະເຫຼືອງ ໂຕຂຽວກະຂຽວ ໂຕຮັງກະອອກນຳກະມີ ຫຼາຍແບບ ຫຼາຍແບບແຮງ ນັ້ນແຫຼະ. ຕອນນີ້ກະຄ່ຳແລ້ວເນາະ ສາວຫົງກະຊິພາເລາະເມືອພີ່ນ້ອງເອີຍ. ບໍ່ໄດ້ລົງຄລິບ ບໍ່ໄດ້ລົງຄລິບຫຼາຍມື້ກະຍ້ອນສາເຫດກະຄື ຝົນຕົກເກືອບ 2 ທິດ ແລ້ວພໍຝົນເຊົາຕົກແລ້ວພັດຄ່ຳມືດໄວ ແລ້ວສາວຫົງນະມາຮອດບ້ານຮອດເຮືອນແລ້ວກະຄ່ຳແຫຼະ ຄືແນວນີ້ນະກະຄ່ຳແລ້ວພີ່ນ້ອງເອີຍ. ໃນກ້ອງນະມັນກະບໍ່ໄດ້ຄ່ອຍຄ່ຳຄ່ອຍມືດປານໃດເນາະ ແຕ່ວ່າຄວາມເປັນຈິງແລ້ວນັ້ນ ມືດແລ້ວຕອນນີ້ນະ. ສາວຫົງກະມາຣີວິວເຂົ້າໃຫ້ເບິ່ງ ມື້ນີ້ກະຍ່າງເມືອແລ້ວບັດນີ້. ອັນນີ້ຕັດເອົາ ຫາກະໄດ້ໄຮ່ດຽວ ຫາກະຕັດມື້ນີ້ ມັນຕັດບໍ່ໄດ້ ເພາະວ່າມັນບວມນ້ຳ ແລ້ວກະຕັດແລ້ວກະສົງໄສອ້າຍອ້ວນກັບພໍ່ແມ່ ເພິ່ນເກັບເນາະ ເກັບກູ້. ແຕ່ວ່າເຫັດກະອອກພີ່ນ້ອງເອີຍ ເຫັດປວກ ເຫັດຕາບ ເຫັດປວກຍາມນະ ເດືອນ 11 ເຂົາເຈົ້າວ່າເດືອນ 11. ສາວຫົງນະກະຢາກໄປຫາ ຕັ້ງໃຈວ່າຊິມາຫາເຫັດມື້ນີ້ນະ ບໍ່ທັນອີກແຫຼະ. ປີນີ້ຍັງບໍ່ໄດ້ຫາເຫັດຈັກເທື່ອຢູ່ ຈົນຊິເບິດປີເບິດເດືອນແຫຼະ. ຢາກໄປຢູ່ເນາະ ຢາກໄປຫາເຫັດ ເຫັດປວກພີ່ນ້ອງ. ໂອ້ຍ ຫຍ້າຫຼາຍແທ້ ເມື່ອຍເດ້ ຍ່າງໄປສ່ຳນີ້ກະຈົນຫອບພີ່ນ້ອງເອີຍ. ຖຽງນາຫຼັງເກົ່າອີ່ຫ້າງ ອັນນີ້ເປັນລົດ ລົດອີ່ຫຍັງເນາະ ເນີ້ຍ ລົດກ່ຽວເຂົ້າ ລົດປັ່ນເຂົ້າກຳລັງຂຶ້ນມາເດ້ທາງນັ້ນ. ອັນນີ້ລົດແກ່ເນາະ ເອົາມາແກ່ ເດ້ໆໆໆ ນີ້ ກະສອບໜຶ່ງ ກະສອບໜຶ່ງ 40 ຕອນຕະກີ້ເນາະ ຕອນທີ່ວ່າມາແລກໆຫັ້ນ ເພິ່ນນັບເປັນໄລ່ ເພິ່ນວ່າ ນັບເປັນໄລ່ເປັນຫຍັງຫັ້ນແຫຼະເນາະ ກໍຄືຢູ່ຝັ່ງ ຄ້າຍໆຄືຝັ່ງໄທແຫຼະ ແຕ່ບໍ່ຮູ້ວ່າເພິ່ນນັບອີ່ຫຍັງຈັ່ງໃດເນາະ ປະມານວ່າມັນແບບມັນແພງເນາະພີ່ນ້ອງເນາະ ມັນແພງກໍເລີຍປ່ຽນມາເປັນກະສອບໜຶ່ງ 40 ພັນ 40 ພັນກະປະມານ 60 ປາຍບາດ 65 ບໍ່ ຫຼືວ່າເທົ່າໃດ ເທົ່າໃດວະ 50 ບາດນະ ກໍ 50 ບາດກໍປະມານ 30 ປະມານ 60 ປາຍບາດ ປະມານນີ້ແຫຼະເນາະ. ສາວຫົງກໍບໍ່ໄດ້ຄູນເບິ່ງເລກ ກະເອົາຊື່ໆ ປະມານຊື່ໆເນາະພີ່ນ້ອງເນາະ. ເດ້ ລົດທາງຫຼັງນະ ຣີວິວໃຫ້ເລີຍ. ອັນນີ້ຄືລົດກ່ຽວເຂົ້າ ລົດດູດເຂົ້າເນາະ. ດຳ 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 ມາແມ່ ໄປໄລ່ໝາເຂົາ ຄ່ຳມືດ ລົດໃກ້ໆບ້ານນີ້ແຫຼະເນາະພີ່ນ້ອງ. ແຕ່ວ່າເອົາລົດກະບະພຸ້ນໄດ໋ມາແກ່ເອົາ ມັນແຮງບໍ່ ຫຼືມັນບໍ່ແຮງ. ໄປເມືອ. ສະບາຍດີປ້າລຸງ. ສະບາຍດີ. ຄືດຳແທ້ ແທ້ ໂອ້ຍ ກ້ອງນະ ໃນເຂົ້ານະ ບໍ່ເຫັນຊ້ຳ. ມັນກະໄດ້ຈັກໄຮ່ໜຶ່ງນະມື້ນີ້ນະ. ກ້ອງນ້ອຍ ໆ ກ້ອງນ້ອຍໆນີ້ ອໍເຈາະແອເຈະ. ແຕ່ອັນນີ້ນະ ຄົນນ້ອຍໆ. ອັນນັ້ນໃຫ້ລາວ ອີ່ພໍ່ນະ ຊິມາຖາມວ່າຄືດຳແທ້ ເປີດໄຟແດ່. ໂອ້ໂຫ ມື້ນີ້ອອກມານານີ້ມາເຮັດຫຍັງ? ຫຶ? ມື້ນີ້ອອກມານານະມາເຮັດຫຍັງ? ມາຂົນເຂົ້າ ປົບຝົນ ປົບຝົນ. ຝົນຕົກບໍ່? ຕົກ. ອໍ ກຳລັງຊິຂຶ້ນແລ້ວນະ ກຳລັງຊິຂຶ້ນລົດ. ບໍ່ແມ່ນມານອນບໍ່? ບໍ່. ໂອ້ຍ ເຂົ້າສອງໄຮ່. ເຂົ້າໄປເບິ່ງເປັນໄງ ກ່ຽວເຂົ້າພີ່ນ້ອງ ມັນບໍ່ເຫັນ ມັນມືດ. ຂຶ້ນແລ້ວ. ກຳລັງຊິຂຶ້ນລົດ ລົດແກ່ ລົດລາກ. ເອົາລົດອອກໃຫ້ແດ່ ຂີ່ອອກເລີຍພຸ້ນ. ຊິເມືອລະ ຊິເມືອລະພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ມາຣີວິວເຂົ້າໃຫ້ເບິ່ງໜ້ອຍໜຶ່ງເນາະ ຫຼັງຈາກທີ່ຍັງບໍ່ໄດ້ເຫັນຈັກເທື່ອ ບັດມາບັດນີ້ຈົນເຂົ້າສຸກລະ. ມີແຕ່ອຸ່ນເອົາບໍ່ເຂົ້າ? ເຂົ້າມາ ເມືອ ເມືອ ເມືອ. ອັນນີ້ແມ່ເພິ່ນນອນນາເນາະ ນາກັບບ້ານກະປະມານຫຼັກໜຶ່ງ ໄກກັນ ກະແຕ່ວ່າມັນເປັນທາງໃຫຍ່. ອຸ້ຍ ຂຽດອ້ວນ ມັນເປັນທາງໃຫຍ່ ມັນກະເລີຍ ໂອ້ ໜັກແລ້ວຄົນນະ ລົງ ລົງ ມັນກະເລີຍໄປມາສະບາຍ ສະດວກສະບາຍເນາະພີ່ນ້ອງ ແບບບໍ່ແມ່ນທາງອອກມາກະມີປ່າຢູ່ ຄືເຄີຍ ສາວຫົງເຄີຍຣີວິວຫັ້ນແຫຼະ ແຕ່ກະບໍ່ໄດ້ມືດປານໃດ ຄ່ຳແລ້ວ ແຕ່ກະເມືອກະບໍ່ຄ່ອຍຢ້ານປານໃດເນາະ. ໃຫ້ອ້ວນເມືອນຳຫຼັງ ຖ້າເອົາແນວກິນນຳແມ່. ໂອ້ ມືດ ມືດອີ່ຫຼີເນາະ. ໄຕ້ໄຟ ໄຟນະກະຕໍ່ມາແຕ່ນາຍ່າ ມີສາຍໄຟ ສາຍໄຟຟ້າຕໍ່ມາແຕ່ຖຽງຍ່າພຸ້ນ. ໄປ ເມືອພີ່ນ້ອງ.